ເບິ່ງ ປະໄມ້ໄວ້ໃກ້ໆກ່ອນພີ່ນ້ອງເນາະ. ເກືອບຮ້ານປິດ ອີກໜ້ອຍໜຶ່ງ ກໍຈະຊື້ໄວ້ກ່ອນ. ຄ່ຳຈົນມືດພີ່ນ້ອງເອີຍ ຍັງບໍ່ແລ້ວ. ອ້າວ ພີ່ນ້ອງເອີຍເນາະ ເຮີ້ຍ ຕັດພາບມາຕອນຄ່ອຍຄ່ຳແລງລົງພີ່ນ້ອງເອີຍເນາະ ຍັງບໍ່ໄດ້ທັນໄປໃສ ຢູ່ເຮືອນຢູ່ຊານຄືເກົ່າມື້ນີ້ກະເນາະ ໜ້າຊິເປັນມື້ອື່ນເດີພີ່ນ້ອງເນາະ. ມື້ອື່ນນີ້ກະຊິພາກັນເດີນທາງຂຶ້ນເຊໂປນເນາະ ໄປພົບພໍ້ກັບນ້ອງສອນອີກຄືເກົ່າຄືເດີມເນາະ. ເພີ່ມເຕີມກະຄືທາງບ່າວເຜິ້ງກະມີຂ່າວດີພີ່ນ້ອງເນາະ ມີຢູ່ ໂອ້ ບໍ່ຟ້າວບອກດີກວ່າພີ່ນ້ອງເນາະ ເອົາເປັນວ່າໄປລຸ້ນນຳກັນກໍແລ້ວກັນເນາະ. ເອົາ ກ່ອນອື່ນບໍ່ໄດ້ໄປໃສ ທາງບ່າວເຜິ້ງກະຊິຍັບຍ້າຍໃຊ້ສອຍເຂົ້າມາເຮັດປະຕູປະຕ່າງ ທາງອັນກັນສາດໜ້າຕ່າງພີ່ນ້ອງເນາະ. ກໍມາແຕ່ບ້ານເນາະ ເມື່ອກີ້ກໍຕັດໄປແລ້ວພີ່ນ້ອງເນາະ ເມື່ອກີ້ນີ້ອັນໄຟຟ້າດັບເນາະ ທາງບ່າວເຜິ້ງກໍເລີຍບໍ່ໄດ້ຖ່າຍໃຫ້ພີ່ໃຫ້ນ້ອງເນາະ ເພາະວ່າແບັດໂທລະສັບບ່າວເຜິ້ງເບິດ ກໍເລີຍຊາດແບັດໄວ້ ແລ້ວກໍໄຟມາກໍຕັດບາດແທກຮຽບຮ້ອຍພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ບໍ່ວ່າທາງໃນ ແລະກໍນອກ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ວານນີ້ກໍບໍ່ໄດ້ອັບເດດຄລິບໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆເນາະ. ມື້ວານນີ້ນັ້ນບ່າວເຜິ້ງບໍ່ຄ່ອຍສະບາຍໃນກະໂຕພີ່ນ້ອງເນາະ ຕອນນັ້ນລົງໄປໄຖໄຮ່ໄຖນາເນາະ ໄຖຫຸດນາ ອັນໄຖນາແລ້ວກໍຫວ່ານເຂົ້າພີ່ນ້ອງເນາະ ໄປບຸກໜັກໂພດໂລ ຕື່ນມາກໍບໍ່ໄດ້ພີ່ນ້ອງເນາະ ປວດກະຕົນກະໂຕ ຄືຊິເປັນໄຂ້ນີ້ແຫຼະ ຂຶ້ນມາກໍໄດ້ເນາະ. ສົງໄສເປັນນຳບ່າວເຜິ້ງອັນເຫື່ອອອກຫຼາຍແລ້ວ ຂຶ້ນມາແລ້ວອາບນ້ຳເລີຍນະພີ່ນ້ອງເນາະ. ເອົ້າ ກ່ອນອື່ນກໍມາທັກທາຍສາວນ້ອຍກ່ອນກໍແລ້ວກັນພີ່ນ້ອງເນາະ ບ່າວເຜິ້ງເວົ້າຫຼາຍກໍຫາຍໃຈບໍ່ທັນເນາະ. ຢູ່ກັບລູກກັບເຕົ້າອີກຄືເກົ່າເນາະ ນ້ອງຫຼ້າ ນ້ອງຫຼ້າ ຂໍໂທດຂໍອະໄພເນາະ ລູກຫຼ້າເນາະ. ເຮີ້ຍ ເບິ່ງຍັງຕິດຕາລູກເບິ່ງ ສະບາຍດີ ທຸຈ້າດູຫະ ທຸຈ້າ ທຸຈ້າ ແມ່ເພິ່ນພາກິນຂະໜົມພີ່ນ້ອງເນາະ. ທຸຈ້າ ທຸຈ້າໄດ້ໄໝຫະ ທຸຈ້າປະລຸງໄວ້ເນາະພີ່ນ້ອງ. ອາລົມບໍ່ຄ່ອຍດີເນາະ ຄັນວ່າອາລົມເພິ່ນດີນີ້ກໍອັນຊິທຸຈ້າພີ່ນ້ອງເນາະ. ວ່າຊິໃຫ້ແມ່ເພິ່ນຈັບກ້ອງໃຫ້ພີ່ນ້ອງເນາະ. ມື້ນີ້ກໍຊິເຮັດກັນສາດເນາະ ພີ່ນ້ອງ ປະລຸງຄືຊິແນມອອກພີ່ນ້ອງເນາະ ຈັ່ງຊີ້ແຫຼະ. ກາດໄມ້ໄປແມັດ 7 ແມັດ 80 ແລ້ວກໍໂຜງມານີ້ຄ້ຳຂຶ້ນພີ່ນ້ອງເນາະ ເອົາແບບລຽບງ່າຍນະ. ທາງບ່າວເຜິ້ງກໍໄດ້ເບິ່ງ ຊິພາພີ່ນ້ອງໄປເບິ່ງ. ແຕ່ຕອນນີ້ແດດກຳລັງຊິບົດ ກໍຍັງບໍ່ຟ້າວເຮັດດອກພີ່ນ້ອງເນາະ ຈັກໜ້ອຍໄຂ້ຂຶ້ນອີກ ລໍໃຫ້ແດດບົດຈັກໜ້ອຍກ່ອນ ກໍຕຽມອຸປະກອນເຂົ້າຂອງ ຕັດໄມ້ ວັດໄມ້ ຕັດໄມ້ຕັດຕອກມາວັດຊະນີ້ແຫຼະພີ່ນ້ອງເນາະ. ເອົາຫ້ອງນອນກ່ອນເນາະ ເພາະວ່າເຮົາໄປເຮົາຢ້ານຝົນຕົກ ກໍຕຽມພ້ອມໃຫ້ທາງແມ່ນ້ອງອິນເຕີເພິ່ນກ່ອນພີ່ນ້ອງເນາະ. ບ້ານເຮືອນກໍຊິປະມານນີ້ພີ່ນ້ອງເນາະ ແຕ່ດົນໆແລ້ວເດ້ນີ້ເນາະ ຕັ້ງແຕ່ລຸ້ນລາວຄາວພໍ່ແມ່ຂອງຊາວນາງເພິ່ນພີ່ນ້ອງເນາະ. ທາງເຮົາກໍມາອາໄສໄພເພິ່ງເພິ່ນເລີຍຫັ້ນນະເນາະ ມາຢູ່ນຳບ້ານເມືອງເພິ່ນກໍໄດ້ເນາະ. ກໍວ່າພຸ້ນແຫຼະ ປັດໜ້າປັດໃນພຸ້ນແຫຼະພີ່ນ້ອງເນາະ. ສີສັນກະແນວໃດກະເບິ່ງອີກເທື່ອໜຶ່ງເນາະ. ເອົາ ເຮົາກະຍັງເວົ້າໄປກ່ອນບໍ່ໄດ້ເນາະ. ອັນນີ້ກະຊິວາງແບບວ່າ ເອົາປະມານນີ້ພີ່ນ້ອງເນາະ ເອົາຂຶ້ນເທິງນະ ປຶບ ມານີ້ ຕອກຕິດຄືຂ້າງບົນເດີພີ່ນ້ອງເນາະ. ໃຊ້ສັງກະສີຈັກແຜ່ນ 1 ແມັດ 3 ແມັດເນາະ ເຮົາກໍມາຕັດອອກມາປະມານ 5 ຫຼື 60 ອອກມານີ້ກໍໜ້າຈະໂອເຄຢູ່ພີ່ນ້ອງເນາະ ເພາະວ່າບໍ່ໃຫ້ມັນສາດ ເພາະວ່າເຮົານອນຢູ່ບ່ອນນີ້ເນາະ ບ່ອນນີ້. ມື້ນະຝົນຕົກກໍສາວນາງກໍກຳລັງນອນຢູ່ກັບລູກ ຫອບລູກໜີເນາະ ເກືອບບໍ່ທັນພີ່ນ້ອງເນາະ ຝົນສາດພຸ້ນນະ ລູກກໍຕື່ນບາດນີ້ເນາະ. ອັນນີ້ກໍຮົ່ວເບິດພີ່ນ້ອງເນາະ ເນາະ. ເອົ້າ ຄັນເວົ້າອັນເລື່ອງເຮືອນແລ້ວກໍຍາວພີ່ນ້ອງເນາະ ພຸ້ນແຫຼະ ເວົ້າເລື່ອງອັນຊິຂຶ້ນເຊໂປນມື້ອື່ນນີ້ກໍມີອັນຫຼາຍຢ່າງຢູ່ເນາະ ຂຶ້ນໄປນີ້ກໍມີທັງບ້ານສະແລວ ແລ້ວກໍບ້ານສະກີພີ່ນ້ອງເນາະ ຈັກຊິເປັນຂອງຜູ້ໃດກໍລຸ້ນໄປນຳກັນ ຊິເປັນຢ່າງນັ້ນກໍຕິດຕາມຮັບຊົມຄລິບຕໍ່ໄປກໍແລ້ວກັນພີ່ນ້ອງເນາະ ຫຼືວ່າບອກພີ່ນ້ອງປະລຸງ ມີຢູ່ເນາະ ໂດຍ ມີ ເອົ້າ ຄັນເວົ້າປານເວົ້າວ່າມີນີ້ກໍຄື ປະລຸງກໍຄືຊິຮູ້ແລ້ວແຫຼະເນາະ. ເອົ້າ ຈັ່ງໃດກໍຖ້າເບິ່ງນຳກັນ ໂດຍ ເນາະ. ໂອ້ຍ ເຮັດແນວໃດບາດນີ້? ເຮັດແນວໃດ ແດດກໍຍັງບໍ່ທັນບົດຢູ່ເນາະ ມັນກໍສຽງດັງເດ້. ເອົ້າ ຊິຕັດໄມ້ຕັດຕອກກ່ອນເນາະ. ບ່າວເຜິ້ງວ່າຊິເອົາອອກມາຈັກ ໃສລະ ອັນນີ້ກໍໄປເອົາອຸປະກອນມາແຕ່ບ້ານພີ່ນ້ອງເນາະ. ຫວ່າງມາແຕ່ອັນນັ້ນກໍຊື້ ຂໍໂທດຂໍອະໄພພີ່ນ້ອງປ້າລຸງ ເອົາອັນກ້ວຍໄປຝາກທາງບ້ານເນາະ ສາມຫວີເນາະ ກ້ວຍສີ່ເຄືອ. ແຕ່ຊິເອົາ 50 ຫຼື 60 ເອີຍ? ເອົາ 50 ພໍເນາະ. ເອົາສັງກະສີຍື່ນອອກມາ 50 ເຊັນພໍບໍ່? ຈາກຜະໜັງອອກມາ 50 ເຊັນກໍປະມານນີ້ແຫຼະ. ນີ້ແຫຼະ ນີ້ແຫຼະ ນີ້ ປະມານນີ້. ຖ້າວ່າມັນຍາວ 60 ມັນຊິ ຢ້ານວ່າລົດພໍ່ຕູ້ເພິ່ນຊິມາຈອດຫຼັງບ້ານ ຢ້ານຫຼັງຄາລົດເພິ່ນໄປທຸຍເອົານະ. ເອົາຈັກ 50 ເນາະ. ເອົາເນາະ ລົດລາວສູງ ເພື່ອລາວເພີ່ມອອບຊັນມາໃໝ່. ອັນນີ້ເນາະ 50 ເນາະ. 50 ມັນກໍຕັດໄມ້ 40 ເພື່ອໃຫ້ສັງກະສີເຫຼື້ອມອອກມາ. 40 45 ຊະເນາະ ເຫຼື້ອມອອກມາຈັກ 45 ເຊັນ ຫຼື 40 ນີ້ແຫຼະພີ່ນ້ອງເນາະ. ຈັກຊິເຮັດເປັນຫຼືບໍ່ ບ່າວເຜິ້ງກໍໄດ້ ອຸປະກອນກໍບໍ່ຄ່ອຍຄົບ. ຖ້າວ່າຄົບນີ້ ຖ້າວ່າມີເຫຼັກເປັນຮູເປັນຮູນັ້ນ ເອົາສະຫວ່ານມາຍິງໆໆໆໃສ່ນີ້ແລ້ວແລ້ວພີ່ນ້ອງ ປານນີ້ ກໍຊິລົງມານີ້ ປະມານ 40 ເຊັນພຸ້ນແຫຼະ. ໄມ້ກໍຄ້ຳຂຶ້ນມານີ້ ເອົາເປັນເງີບຂຶ້ນເນາະ ແລ້ວກໍເອົານີ້ລົງມານີ້ ຕັດ 40 ອົງສາພຸ້ນແຫຼະພີ່ນ້ອງເນາະ. ບ່າວເຜິ້ງກໍບໍ່ມີສາກຊ້ຳ ຊິຕັດ 40 ອົງສາກໍໄດ້. ອອກມາເທົ່າໃດກໍກິນນີ້ 55 45 ບໍ່ ຫານ ເຫັນບໍ່ ເວົ້າຫຼາຍກໍລືມພີ່ນ້ອງເອີຍ. ເອົາ 50 ເຊັນເນາະ ເອົາອອກມາ 50 ກໍຕັດປະມານ 45 ຫຼື 40 ກໍໄດ້ ເອົາຈັກ 45 ຊະໄປເນາະ. ຊ່າງພໍກະເທີນພີ່ນ້ອງເອີຍ ກໍພໍໄດ້ຢູ່ເດ້ ທາງບ່າວເຜິ້ງກໍໄດ້ເນາະ ກໍພໍໄດ້ຢູ່ ອັນເຮັດເລື່ອງກໍ່ສ້າງນີ້ກໍໄດ້ ເທບອກເທພື້ນນີ້ກໍຮຽນຮູ້ມາຈາກນຳພໍ່ແຫຼະພີ່ນ້ອງເນາະ. 45 ສາກບໍ່ມີກໍເອົາຝ້ານີ້ແຫຼະ ເອົາອີໂຕ້ ພີ້ຈວດໂລດ. ໄມ້ມີໜ້ອຍກໍຊິປະຢັດໃຊ້ເອົາ ໄມ້ກໍໄປເກັບມາກໍມີແຕ່ປວກ ໃຊ້ໄປກ່ອນເນາະ. ໂດຍ ໄປເອົາຂໍໄມ້ນຳປາເຊີຫັ້ນແຫຼະ 8 ເຊັນ ແບ່ງເຄິ່ງອີກນີ້ 4 ເຊັນພໍພີ່ນ້ອງເອີຍເນາະ 4 ເຊັນ 7 ເຊັນ ເອົາ 3 ເຊັນ 8 ກໍໄດ້ ເອົາສ່ຳນີ້ແຫຼະ. ເຮັດແນວໃດລະມັນບໍ່ມີ ວ່າຊິຊື້ໄມ້ຈັກ 4-5 ເຊັນ ເພິ່ນກໍຄືຊິບໍ່ມາສົ່ງໃຫ້ ຢູ່ບ້ານພີນພຸ້ນ ລົດໄຖກໍບໍ່ໄດ້ໃສ່ຖັງ ມີແຕ່ໂຄງອັນນັ້ນມັນ ໂຄງລົງໄຖນາມັນໂລດ ຍາກ. ນີ້ມັນຊິຜ່າໄດ້ບໍ່? ເບິ່ງເນາະ ສຽງດັງຫັ້ນແຫຼະນີ້ເນາະ. ເບິ່ງ ປະໄມ້ໄວ້ໃກ້ໆກ່ອນພີ່ນ້ອງເນາະ ຈັກໜ້ອຍປ້າລຸງຊິແສບຫູ. ວົງເດືອນກໍວົງເດືອນແຕ່ງ ວົງເດືອນສາກ. ກິນໄມ້ຕົວນີ້ ອັນຕະລາຍແບບນີ້ ພໍ່ຂ້ອຍບໍ່ໄດ້ພາເຮັດແບບນີ້ດອກປ້າລຸງເອີຍ ຈັກຊິເຮັດ ໃຊ້ຊັບພະຍາກອນສ່ຳນີ້ ໂອ້ ອັນຕະລາຍ ອັນຕະລາຍ ບໍ່ໄດ້ ບໍ່ໄດ້ ຂ້ອຍຢ້ານເດ້ ໃຊ້ເຄື່ອງພວກນີ້ມັນແຮງຫັ້ນນະ ມັນເຖິງຂັ້ນພິການໄດ້ ກໍບໍ່ຢາກສ່ຽງປານໃດ. ຊິເຮັດແນວໃດເນາະ ບໍ່ເຮັດຄັກ ບໍ່ມີໃຊ້ເດ້ນີ້. ເຮັດໃໝ່ກ່ອນ ຜ້າມັນຊິຢູ່ບໍ່ເນາະ? ເອົາໄມ້ຕົວນີ້ ມັນຈະບໍ່ຮອດຊ້ຳ ຮອດຊ້ຳ ໄມ້ກະຫ້ຽນຊ້ຳ. ເດ້ ໄມ້ເນາະ ແກ່ນແຮງເດ້. 45 ເຊັນບໍ່? 45 ເຫັນແລ້ວ. ແມ່ນມັນຫັກເດ້. 40 ຈ້ະ. ຜ້າມັນຊິແຕກອີກ. ໄດ້ດີບາດ ໄດ້ຍິນຫຼືບໍ່ເນາະ? ໄມ້ກໍຢູ່ບໍ່ໄກນີ້ເນາະ ໂຈະໄວ້ກ່ອນເນາະ. ຂໍອະນຸຍາດໄປຫາໄມ້ກ່ອນພີ່ນ້ອງເນາະ ແຖວຫຼັງບ້ານນີ້ແຫຼະ ໄປ. ໄປ ຮຽບຮ້ອຍ. ໄດ້ແລ້ວບໍ່? ບໍ່ພໍບໍ່? ຫຶ? ຍັງບໍ່ພໍບໍ່ວະ? ສີ່ອັນ ສີ່ 3 12 30 ເຊັນ. ເສັ້ນຫ່າງເດ້ເນາະ. ເອົາ ໄດ້ແລ້ວພີ່ນ້ອງເອີຍເນາະ. ເອົາ ສຽງດັງພີ່ນ້ອງເອີຍເນາະ. ຂໍປາດໄມ້ກ່ອນເນາະ. ໄມ້ເຮົາບໍ່ມີກໍຈຳເປັນຕ້ອງປາດເອົາພີ່ນ້ອງເນາະ. ໂຈະໄວ້ກ່ອນ ບັດຍາມປະກອບຈັ່ງຖ່າຍໃຫ້ປ້າລຸງເພິ່ນເບິ່ງເນາະ. ຍັບໄປທາງພຸ້ນອີກເລີຍ. ບໍ່ ມັນບໍ່ທໍ່ກັນຊິດອກ. ບໍ່ ມັນຄຸໄປແລ້ວນີ້. ເທົ່າບໍ່? ໂອ້ ບໍ່ ເຮັດອັນກັນສາດອອກມານີ້ ຝົນສາດ ຝົນມັນສາດເຂົ້າໃນເຮືອນ. ຊ່ຳຢູ່ບໍ່ ເທົ້າ ເບິ່ງດູ. ເນາະ. ມີຄົນຈັບໃຫ້ຕິ? ຈຸດເທິງເນາະ ພໍດີແລ້ວບໍ່ເຖົ້າ? 4 ບາດ. ໜາດີ. ເອົາ ກ່ອນບາດນີ້. ເປັນຕາດຸດຈັກ. ໄປກ່ອນ. ເຖິງ. ໂອ້ຍ ບໍ່ເຫັນຊ້ຳ. ສາເລັງຫຍັບເຂົ້າໄປອີກ. ໄດ້ບໍ່ມີນ້ອງເອີຍ. ຕາມສະພາບພີ່ນ້ອງເອີຍເນາະ ເຮັດການໄວ້ກ່ອນ. ຕ້ອງໄປ ຝົນຕົກໜັກເດ້ນີ້ເນາະ. ໂດຍ ຈັກໜ້ອຍຝົນຕົກນະນີ້. ແຕ່ລະມື້ ແຕ່ລະມື້ກໍຄຶ້ມມາຊຸມື້ພີ່ນ້ອງເອີຍເນາະ. ຝົນຕົກໜັກພໍໄດ້ກັນໄວ້ກ່ອນ ພໍບໍ່ສາດເຂົ້າໄປເວລານອນກາງຄ່ຳກາງຄືນເນາະ. ກາງຄ່ຳກາງຄືນກະພະວາຢູ່ ຝົນຕົກກະ ຢ້ານວ່າຫ່ວງໜ້າພະວົງຫຼັງ ອັນຫ່ວງລູກນຳແດ່ ຝົນສາດນຳແດ່ ຊິເບິ່ງອັນໃດກ່ອນ. ລູກກະອອແອອອແອຢູ່. ເກືອບຮ້ານປິດ. ອີກໜ້ອຍໜຶ່ງ ຊື້ໄວ້ກ່ອນ. ມາເຕະເດີ ມາເຕະດິນໄດ້. ແປະບໍ່? ໂອ້ຍ ອັນນີ້ຍົກໄວ້ໜຶ່ງເນາະ ໄມ້ຄູ່ ຕອກມືເຈົ້າຂອງເດີ. ໂອເຄ ພີ່ນ້ອງເນາະ ເອົາສັງກະສີໃສ່ນີ້ ເອົາສອດເຫຼື້ອມຂຶ້ນມາຂ້າງໃນນີ້ ໄມ້ການວາດແລ້ວເນາະ ໄດ້ ກະຍົກລໍ້ເລີຍເນາະນີ້. ບໍ່ຕ້ອງໃສ່ກໍໄດ້. ບໍ່ໃສ່. ດ້ແຕ່ຊ່ຳນັ້ນແລ້ວ. ເທິງເຮືອນ ໃນເຮືອນເຈົ້ານະ. ເທິງເຮືອນເຮົານີ້ບໍ່? ໄປຊື້ກິນນີ້ກໍໄລ່ຄຸບນຳລາວ ຢ້ານລາວປິດ. ບໍ່ໄດ້ເດ້ນີ້ ແນວນີ້ ມັນຊິໄດ້ຕອກຊິເລີຍເດ້ນີ້. ແລ້ວ ຈັກລະເອີ້ນຖາມຢູ່ກິນ ຄ່ຳຈົນມືດພີ່ນ້ອງເອີຍ ຍັງບໍ່ແລ້ວ ພໍແລ້ວ ໄວ້ຕໍ່ມື້ອື່ນ ມື້ອື່ນຈັ່ງເອົາສັງກະສີໃສ່ ນັ້ນລູກ ແມ່ພັດອາບນ້ຳລູກ ໃຫ້ພໍ່ເຮັດແລ້ວກ່ອນ. ໄດ້ໂຄງກໍພໍພີ່ນ້ອງເອີຍເນາະ. ເອົ້າ ອັນນີ້ກໍຕັດແຜ່ນສັງກະສີເປັນທີ່ຮຽບຮ້ອຍ ມືດຄ່ຳເລີຍ. ກຳລັງວ່າຊິເອົາຂຶ້ນຢູ່ເນາະ ແຕ່ວ່າມັນມືດກ່ອນພີ່ນ້ອງເອີຍ ອັນມື້ອື່ນຈັ່ງເອົາຂຶ້ນໃຫ້ໃໝ່ກ່ອນເດີນທາງເນາະ. ໃຫ້ເພິ່ນເຮັດແຕ່ເຊົ້າໆ ມື້ອື່ນນີ້ພີ່ນ້ອງເອີຍ. ກ່ອນເພິ່ນຊິເດີນທາງຕ້ອງເຮັດໃຫ້ມັນຮຽບຮ້ອຍ. ເພື່ອຊິຫາບັນໄດໄດ້ນີ້ກໍໄປຫາຢືມເພິ່ນເຈົ້າ ເອົາໄປຄືນລາວເດີ. ຄືນຢູ່ແລ້ວ ແຕ່ເຊົ້າແລ້ວກໍຄືນເພິ່ນແຕ່ເຊົ້າ. ເພິ່ນກໍຢູ່ນີ້ ແນມໄປເຫັນພໍດີເນາະ ພໍດີເພິ່ນມາ. ຫຍັງລູກ? ໄປຫາອາບນ້ຳ ເຫື່ອແຕກເຫື່ອແຕນຢູ່. ໄປ ຕາມມາພີ່ນ້ອງເນາະ. ໂອ້ ມືຂຽວອີກບາດນີ້ເນາະ. ຄ່ຳມືດແລ້ວພີ່ນ້ອງເອີຍເນາະ. ເຫັນຢູ່ບໍ່? ໜ້າມັນມືດ ມືດແດ່ໜ້ອຍໜຶ່ງ. ຕົວນ້ອຍຫຼາຍໆແລ້ວ ພີ່ ຂຶ້ນມາພີ້ ບັດນີ້ຈັ່ງເຫັນ. ພີ່ນ້ອງເນາະ ເອົ້າ ມື້ນີ້ກໍສະຫຼຸບວ່າຍັງບໍ່ແລ້ວ ເອົາເປັນມື້ອື່ນແລ້ວກັນພີ່ນ້ອງເນາະ ແຕ່ເຊົ້າໆເນາະ. ເອົ້າ ສຳລັບຄລິບນີ້ກໍລາແລ້ວພີ່ນ້ອງເນາະ. ມື້ອື່ນນີ້ຊິໄດ້ເດີນທາງຂຶ້ນໄປຫາທາງນ້ອງຊອນເພິ່ນພີ່ນ້ອງເນາະ ກໍຕ້ອງເຮັດມັນແລ້ວກ່ອນ ຢ້ານຟ້າລົມຝົນຕົກມາເນາະ. ສຳລັບຄລິບນີ້ກໍລາແລ້ວພີ່ນ້ອງເນາະ ພົບກັນຄລິບໜ້າ. ລາແລ້ວ ສະບາຍດີເຈົ້າ ໄປ.